ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນໃນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ທຳອິດເຮົາມາເລີ່ມກັນທີ່ຂ່າວ ຍີ່ປຸ່ນປະດັບຫຼຽນໄຊຕາເວັນຂຶ້ນໃຫ້ອະດີດການນຳພັກລັດຫວຽດນາມ. ຕອນຄ່ຳວັນທີ 2 ພຶດສະພາທີ່ຮ່າໂນ້ຍ, ລັດຖະບານສອງປະເທດຫວຽດນາມ ແລະ ຍີ່ປຸ່ນ ໄດ້ຈັດພິທີປະດັບຫຼຽນໄຊຕາເວັນຂຶ້ນຊັ້ນໜຶ່ງຂອງຍີ່ປຸ່ນໃຫ້ທ່ານ ນົງ ດຶກແມັງ ອະດີດເລຂາທິການໃຫຍ່ ແລະ ທ່ານ ຫງວຽນ ເຕີນຍຸງ ອະດີດນາຍົກລັດຖະມົນຕີ. ເຂົ້າຮ່ວມພິທີມີທ່ານ ເລ ມິງຮຶງ ນາຍົກລັດຖະມົນຕີຫວຽດນາມ ແລະ ທ່ານນາງ ຊາກາອິຈິ ຊານາເອະ ນາຍົກລັດຖະມົນຕີຍີ່ປຸ່ນ. ຫຼຽນໄຊນີ້ເປັນຫຼຽນໄຊລາງວັນສູງສຸດຂອງຍີ່ປຸ່ນ, ເຊິ່ງບໍ່ພຽງແຕ່ເປັນການຮັບຮູ້ຕໍ່ບັນດາການອຸທິດຂອງອະດີດການນຳພັກລັດຫວຽດນາມສອງທ່ານເທົ່ານັ້ນ, ຫາກຍັງສະແດງໃຫ້ເຫັນຄວາມເຄົາລົບນັບຖືຂອງລັດຖະບານຍີ່ປຸ່ນ ຕໍ່ກັບຄວາມມານະພະຍາຍາມຂອງການນຳ ແລະ ປະຊາຊົນສອງປະເທດ ໃນການຊຸກຍູ້ການພົວພັນຫວຽດນາມ-ຍີ່ປຸ່ນ ໃຫ້ນັບມື້ນັບໝັ້ນແກ່ນອີກດ້ວຍ. ພາຍຫຼັງຮັບຟັງສະຖານທູດຍີ່ປຸ່ນປະຈຳຫວຽດນາມ ຜ່ານຂໍ້ຕົກລົງຂອງເຈົ້າຊີວິດຍີ່ປຸ່ນ, ຕາງໜ້າລັດຖະບານຍີ່ປຸ່ນ ທ່ານນາງ ຊາກາອິຈິ ຊານາເອະ ນາຍົກລັດຖະມົນຕີຍີ່ປຸ່ນ ໄດ້ປະດັບຫຼຽນໄຊຕາເວັນຂຶ້ນຊັ້ນໜຶ່ງໃຫ້ທ່ານ ນົງ ດຶກແມັງ ອະດີດເລຂາທິການໃຫຍ່ ແລະ ທ່ານ ຫງວຽນ ເຕີນຍຸງ ອະດີດນາຍົກລັດຖະມົນຕີ. ທ່ານ ນົງ ດຶກແມັງ ອະດີດເລຂາທິການໃຫຍ່ ຢັ້ງຢືນວ່າ ນີ້ແມ່ນການຮັບຮູ້ຕໍ່ຄວາມມານະພະຍາຍາມລວມຂອງການນຳຮຸ່ນຕ່າງໆ ແລະ ປະຊາຊົນສອງປະເທດຫວຽດນາມ-ຍີ່ປຸ່ນ ໃນການເພີ່ມພູນຄູນສ້າງ ແລະ ຊຸກຍູ້ການພົວພັນລະຫວ່າງສອງປະເທດ. ຕາມຂໍ້ມູນຈາກກົມທ່ອງທ່ຽວແຫ່ງຊາດຫວຽດນາມ, ໃນເດືອນເມສາ 2026 ຫວຽດນາມຕ້ອນຮັບນັກທ່ອງທ່ຽວສາກົນ 2.3 ລ້ານເທື່ອຄົນ, ຍົກຈຳນວນນັກທ່ອງທ່ຽວສາກົນທັງໝົດໃນ 4 ເດືອນຕົ້ນປີ ຂຶ້ນລະດັບ 8.8 ລ້ານເທື່ອຄົນ, ເພີ່ມຂຶ້ນ 14.6 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນຂອງປີກາຍ ບັນລຸ 35 ສ່ວນຮ້ອຍ ຂອງຄາດໝາຍຕ້ອນຮັບນັກທ່ອງທ່ຽວສາກົນໃຫ້ໄດ້ 25 ລ້ານເທື່ອຄົນຂອງທັງປີ 2026. ນີ້ເປັນການຢັ້ງຢືນທີ່ຕັ້ງຂອງຫວຽດນາມ ຄືດັ່ງສະຖານທີ່ທ່ອງທ່ຽວທີ່ມີຄວາມປອດໄພ, ໝັ້ນທ່ຽງ ແລະ ນັບມື້ນັບດູດດື່ມໃນແຜນທີ່ການທ່ອງທ່ຽວສາກົນ. ນີ້ແມ່ນຄັ້ງທຳອິດໃນຮອບ 4 ເດືອນຕິດຕໍ່ກັນ ທີ່ຂະແໜງການທ່ອງທ່ຽວຫວຽດນາມຕ້ອນຮັບນັກທ່ອງທ່ຽວສາກົນຫຼາຍກວ່າ 2 ລ້ານເທື່ອຄົນຕໍ່ເດືອນ ແລະ ກໍແມ່ນຄັ້ງທຳອິດທີ່ຈຳນວນນັກທ່ອງທ່ຽວສາກົນໃນ 4 ເດືອນຕົ້ນປີບັນລຸເຖິງ 8.8 ລ້ານເທື່ອຄົນ. ໃນ 4 ເດືອນຕົ້ນປີ 2026 ນັກທ່ອງທ່ຽວມາຫວຽດນາມຫຼາຍທີ່ສຸດ ລວມມີຈີນ, ສາທາລະນະລັດເກົາຫຼີ, ຣັດເຊຍ, ໄຕ້ຫວັນ, ກຳປູເຈຍ, ອາເມລິກາ, ອິນເດຍ, ຍີ່ປຸ່ນ, ອົດສະຕາລີ ແລະ ຟີລິບປິນ. ນັກທ່ອງທ່ຽວເຫຼົ່ານີ້ກວມເອົາປະມານ 72 ສ່ວນຮ້ອຍ ຍອດຈຳນວນນັກທ່ອງທ່ຽວສາກົນທີ່ມາຫວຽດນາມ, ໂດຍສະເພາະແມ່ນຈີນ ແລະ ສາທາລະນະລັດເກົາຫຼີກວມເອົາ 39.8 ສ່ວນຮ້ອຍ. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ເວລາຂອງການນຳສະເໜີຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ສະບາຍດີ.